ອ້ ຍັງບໍ່ຄັນປານນີ້ເດີທຸກຄົນ ຍັງບໍ່ຄັນເດີ ມັນເບິ່ງອີ່ຫຼີຢູ່. ມີໄກ່ປ່າກະຕາກຢູ່ ໂຕແມ່. ໂອ້ ໂອ້ ຖືກປືນກະຕຸ້ນກາຍ. ຂຸມມ້ອນ ບໍ່ຖືກນີ້. ເຫຍື່ອກະ ແຕ່ຮອກຍັງບໍ່ໜີເດ້ທຸກຄົນ ຍັງຢູ່ເທິງ. ດຽວລີຍັດປືນໄປເບິ່ງ. ຊ້ຳບາດນີ້ຄັນບໍ່ຖືກແລ້ວກະປົດຕຳແໜ່ງເລີຍເນາະ ປືນໂຕນີ້ເນາະ ບໍ່ດີລະ. ໝໍ້ໆໜຶ່ງທຸກຄົນ ແລ່ນໄປເສີຍ. ຈາກເມື່ອກ່ອນ ຕົກບຸບ ຕົກບຸບ. ຄັນຕໍ່ໄກ່ປ່າ ໄກ່ປ່າກໍບໍ່ມາທຸກຄົນ ໄກ່ມັນບໍ່ຂັນຫ້າວເນາະ ຂັນແຕ່ 5 ບາດໜຶ່ງ ກວ່າອີກຂັນໄດ້. ແຕ່ກໍໂອເຄລະ ຖ້າມາທຸກມື້ ທຸກມື້ ທຸກມື້ ມັນໜ້າຈະດີຂຶ້ນ. ແບບວ່າມັນກະຕຸ້ນນະ ເວລາເຮົາປ່ອຍປະສົມແມ່ ມັນກະບໍ່ຊ່າງຖື ມັນບໍ່ຊ່າງໄລ່ໄກ່ແມ່ນະ. ຄັນແມ່ນໂຕອັນໜຶ່ງຫັ້ນ ປ່ອຍປຶບນີ້ ໄລ່ ໄລ່ ໄລ່ຄົບນີ້ລຽບຮ້ອຍຊີ້ນະ. ດຽວໄປເບິ່ງອີກຕື່ມ. ມັນແລ່ນຂຶ້ນກົກນີ້ແຫຼະ. ມັນນີ້ມາກິນໝາກອັນນີ້ພີ່ນ້ອງເນາະ ມາກິນໝາກອັນນີ້ ແຕ່ໝາກມ້ອຍໝົດແລ້ວ ຮອກນະ. ເພິ່ນຮູ້ແດ່ມັນກໍກິນນະ ຫຼືມັນບໍ່ກິນນະ. ຕອນນີ້ 8 ໂມງ 10 ນາທີທຸກຄົນ ອາລີກໍກັບມາເລີຍ ເພາະວ່າໄກ່ຕໍ່ມັນບໍ່ຂັນ ແລ້ວກໍອາລີຍິງຮອກບໍ່ໄດ້ ແລ້ວອາລີໄປຍິງອັນຮັງຕໍ່ເນາະ ຍິງຮັງຕໍ່ ຄິດວ່າບໍ່ມີແມ່ມັນ ມີແມ່ມັນເຕັມຢູ່ໃນຫັ້ນເລີຍ ມັນອອກມາວູງໆໆໆ ອາລີກໍໂຮບເຄື່ອງແລ່ນເລີຍທຸກຄົນ. ກັບມາຕາມຫົນທາງມາເຈີນົກອັນໂຕໜຶ່ງ ບໍ່ແມ່ນໂຕໜຶ່ງ ຝູງໜຶ່ງທຸກຄົນ ດຽວຖ່າຍເບິ່ງ. ອັນນັ້ນຈະເປັນຮັງຕໍ່ທຸກຄົນ ເບິ່ງແນວນັ້ນຄືບໍ່ມີແມ່ ແຕ່ວ່າມີແມ່ທາງໃນກໍ ເວລາເຮົາຍິງແມ່ໂປ້ງ ວູວູອອກເລີຍ. ນີ້ນົກຝູງໜຶ່ງມາຈັບນີ້ ນົກມັນມັກມາຈັບອັນກົກສະຫຼັງຫ້າງແບບນີ້ນະ ນົກນະ. ຄັນບໍ່ໄດ້ສະຫຼັງຫ້າງແບບນີ້ ເຮົາມານັ່ງແຕ່ເຊົ້າໆ 1 ໂມງ ແລ້ວກໍຮອດ 6 ໂມງ 7 ໂມງ 8 ໂມງແບບນີ້ ມັນມາແລ້ວ. ບາງຄົນກໍສົງໄສວ່າຄືບໍ່ມາຕອນ 6 ໂມງ 7 ໂມງ 8 ໂມງເລີຍ ແບບວ່າມານັ່ງຖ້າມັນນະ.